ຄ່າໄຟນີ້ແຫຼະ ເພາະວ່າມັນບໍ່ໄດ້ຈ່າຍ ເພາະວ່າມັນເງິນເດືອນກໍມັນແບບຍັງບໍ່ອອກຫັ້ນນະ ກໍເລີຍ ຄ່າໄຟບໍ? ແມ່ນ. ເປັນຈັ່ງໃດຫະ? ຄ່າໄຟບໍ່ໄດ້ຈ່າຍ 3 ເດືອນເພິ່ນກໍຊິຕັດແລ້ວ. ຊິຕັດໄຟ? ເພິ່ນໃຫ້ເວລາປະມານ 15 ມື້ ກໍເພິ່ນກໍຊິປົດໄຟອອກເລີຍຫັ້ນນະ. ເອົ້າ ທີ່ໃຫ້ມານີ້ເລື່ອງໄຟບໍຕອນນີ້ຫະ? ແມ່ນ ກໍຢາກໃຫ້ອ້າຍພາມີມາຊ່ອຍ ແຕ່ວ່າໃຫ້ອອກຊ່ອຍຈັກອັນນັ້ນກ່ອນຫັ້ນນະ ເພາະວ່າໄດກໍເພພ້ອມ ໂຕນີ້ກໍໄດ້. ນ້ຳສ້າງເລີຍ ມັນເອົາຂຶ້ນບໍ່ໄດ້ ແລ້ວກໍໃສ່ນ້ຳກໍບໍ່ໄດ້. ໂທຫາອ້າຍ. ແມ່ນ. ກໍຄືເລື່ອງໄຟບໍ? ແມ່ນ. ຈັ່ງໃດນ້ອງສາວບາດນີ້? ເງິນ ໜີ້ເກົ່າກໍຄ້າງ ວ່າໜີ້ໃໝ່ກໍທັນຈ່າຍ. ກົງເຕີເຂົ້າມາໄວ້ຢູ່ຊ່າງໄຟຟ້າລາວ ເພິ່ນບອກອັນນີ້. ກູ້ກົງເຕີໄປເລີຍ. ຫາບໍ່ທັນແລ້ວ. ຕອນນັ້ນນະ ນ້ອງແຫຼເວົ້າແລກໆ ກໍຈົນຕົກໃຈວ່າເພິ່ນຊິມາເອົາອັນນີ້ໄປ. ເພິ່ນຊິມາຕັດໄຟ. ເອົາ ບາດນີ້ແຕ່ລະເດືອນເຂົາ ຄືແຕ່ລະເດືອນນີ້ບໍ່ມີເງິນຈ່າຍເຂົາບໍ ຫຼືວ່າມີແຕ່ຄ້າງໄວ້ ຄ້າງໄວ້ບໍ ຫຼືວ່າຈັ່ງໃດ ລືມບໍ? 552,000. ເອົາ ບັດໂຕນີ້ເດຊະ? 400,000. ເອົາ ຕ່າງຫາກບໍຊະ? ຄ່າຂີ້ດອກອັນເດເພິ່ນວ່າ 552,000. ແມ່ນ. ຖ້າວ່າບໍ່ມີເງິນຈ່າຍກໍຄືຕັດ ຍຶດໄປເລີຍ. ຖືກຍຶດ. ແມ່ນ ຕັດຕົ້ນໝາກມີ້ອອກ. ໂອ້ ກິນນ້ຳໃສສະ ຖົງນີ້ນະ? ນ້ຳຝົນນີ້ແຫຼະ. ກິນນ້ຳນີ້ຄືບໍ່ຫາແນວອັດນີ້ຊະ? ດຽວມັນເປື້ອນ ດຽວຈັ່ງອັດ. ຫາເອົາແຍງຫານ້ອງມາໃສ່ຫາ. ແລກຄິດວ່າເຂົາມາລັກເອົາໄດ ເພາະວ່າເຫັນສາຍໄຟຟ້າເຂົ້າຢາງເລີຍ ດຶງເຂົ້າຢາງຂຶ້ນເລີຍ ມັນຮັບນ້ຳໜັກຂອງໄດບໍ່ໄດ້ ເພາະວ່າລົດນະບີບແຕກ ແຕ່ຍັງບໍ່ທັນປ່ຽນ. ມື້ນະກະໄປເອົາເຄື່ອງທີ່ແມ່ຝາກມາ ເພາະວ່າສິ້ນເສື້ອ ເອົາໄປປະກາດແລ້ວ ຄືລົດໄປກາງທາງແລ້ວມັນກະດັບ ເພາະວ່າລີນມັນເບິດແລ້ວ. ໂອ້ ກະເສົ້າແຮງແລ້ວ ມັນ ຄັນເພິ່ນຕັດໄຟອອກ ບັດຊິຕໍ່ອີກມັນຍາກເດ້. ຊິຫາເງິນໃນໃສກໍບໍ່ຮູ້ ມັນຫາຍາກດຽວນີ້. ເບິດທາງເຂົ້າທາງອອກແລ້ວແມ່ນບໍ່? ຢາກຢືມເງິນບໍ່ ຫຼືວ່າຈັ່ງໃດ ໃຫ້ມາຖ່າຍແບບໃດ? ກະຢາກຢືມແດ່ແຫຼະ ເພາະວ່າເຮັດແນວໃດເນາະ ມັນອັນນັ້ນແຫຼະເນາະ. ມັນຍັງເຫຼືອອີກ 14 ມື້. ໂດຍ ກາບທັກທາຍສະບາຍດີ ສະບາຍດີພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ຊ່ວງຄ່ອຍຄ່ຳຍາມແລງເນາະພີ່ນ້ອງເນາະ. ພໍດີວ່ານ້ອງທົງພີ່ນ້ອງເອີຍ ເພິ່ນໂທຫາບ່າວພາມີເນາະ ໃຫ້ບ່າວພາມີເຂົ້າມາຫາດ່ວນພີ່ນ້ອງເອີຍ. ໂທຕັ້ງແຕ່ມື້ວານນີ້ພຸ້ນແຫຼະເນາະ ມີເອື້ອຍຫຼ້າແດ່ໂທຫາບ່າວພາມີມື້ວານນີ້ພີ່ນ້ອງເອີຍ. ມີເລື່ອງເພິ່ນວ່າເນາະ ບໍ່ຮູ້ວ່າເລື່ອງຫຍັງພີ່ນ້ອງເອີຍ ເພາະວ່າມື້ວານນີ້ກໍບໍ່ເຫັນນ້ອງທົງເພິ່ນເຂົ້າໄປພີ່ນ້ອງເອີຍ. ກະເອື້ອຍຫຼ້າກໍບໍ່ເຫັນເນາະພີ່ນ້ອງເນາະ. ພໍດີທາງເອື້ອຍຫຼ້າມື້ວານນີ້ ເອື້ອຍຫຼ້າໂທຫາບ່າວພາມີພີ່ນ້ອງເອີຍ ວ່າໃຫ້ເຂົ້າມາຫານ້ອງທົງດ່ວນ. ບ່າວພາມີກໍຄາວຽກບໍ່ໄດ້ເຂົ້າມາພີ່ນ້ອງເອີຍ. ມື້ນີ້ກໍຊິເຂົ້າມາຫາຊຸມນ້ອງເພິ່ນເນາະ ວ່າມີວຽກຫຍັງ ເພາະວ່າໃຫ້ເຂົ້າມາດ່ວນພີ່ນ້ອງເອີຍ ວ່າມີເລື່ອງຈຳເປັນເນາະ ຫຼືວ່າເລື່ອງດ່ວນຫັ້ນແຫຼະພີ່ນ້ອງເອີຍ. ແຕ່ລະມື້ກໍເຫັນຊຸມນ້ອງເພິ່ນໄປຊ່ອຍວຽກຊ່ອຍງານພຸ້ນແຫຼະພີ່ນ້ອງເນາະ ຢູ່ເຮືອນຊານຕຸຄຳພີ່ນ້ອງເອີຍ. ສອງມື້ແລ້ວບໍ່ເຫັນນ້ອງທົງກັບນ້ອງສາໄປ. ເອົາ ຈັ່ງໃດກະຝາກເປັນກຳລັງໃຈໃຫ້ເພິ່ນແດ່ເນາະພີ່ນ້ອງເນາະ. ຊ່ວງນີ້ກໍໄດ້ບຸກບືນ ລາວກໍໄດ້ໃກ້ຮອດມື້ຮອດຍາມແລ້ວແຫຼະພີ່ນ້ອງເອີຍ. ຫຼືວ່າຊ່ວງແມ່ນ້ອງສາມາຊ່ວງນັ້ນເນາະພີ່ນ້ອງເນາະ ກະວ່າອອກພັນສາພີ່ນ້ອງເອີຍ ເພິ່ນໃຫ້ເມືອເວົ້າກັນເນາະ ເລື່ອງຮີດເລື່ອງຄອງຂອງນ້ອງທົງກັບນ້ອງສາແຫຼະພີ່ນ້ອງເອີຍ ຫຼືວ່າເລື່ອງນີ້ບໍ່ ຫຼືວ່າຈັ່ງໃດເນາະ. ໂດຍ ໄປຊະພີ່ນ້ອງເນາະ ດຽວເຂົ້າໄປຫານ້ອງທົງນຳກັນພີ່ນ້ອງເອີຍ ເພິ່ນວ່າເພິ່ນມີວຽກຫຍັງນຳບ່າວພາມີເນາະ ພີ່ນ້ອງເນາະ. ຕອນນີ້ບ່າວພາມີກໍຢືນຢູ່ໜ້າເຮືອນໜ້າຊານຂອງນ້ອງທົງພີ່ນ້ອງເອີຍ. ເຂົ້າມາຊ່ວງຄ່ອຍຄ່ຳຍາມແລງເນາະພີ່ນ້ອງເນາະ. ປາໂທ້ ມາບັດນີ້ກະເສຍຫຍ້າຄືເກົ່າພີ່ນ້ອງເອີຍ. ເພິ່ນຊິປູກຫຍັງເດ້ເນາະ ນ້ອງສານີ້ພີ່ນ້ອງເອີຍ. ສະບາຍດີເດີນ້ອງເດີ. ໂດຍ ໂອ້ ນ້ອງລິນ ສະບາຍດີນ້ອງ. ນ້ອງທົງນຳ ສະບາຍດີເດີຫຼ້າເດີ. ໂດຍ ປາໂທ້ ຊິປູກຫຍັງນີ້ຫານ້ອງ? ຊິປູກໝາກບວບ ແລ້ວກະຜັກນາງຕູ. ປູກໝາກບວບ ຜັກນາງຕູ. ແມ່ເພິ່ນຝາກມາໃຫ້ເດ້. ໂອ້ ແມ່ເພິ່ນຝາກອີ່ຫຍັງມາໃຫ້ກໍ? ໂດຍ ຜັກນາງຕູກັບໝາກບວບ. ແມ່ນ້ອງສາຝາກມາ. ໂອ້ ທີ່ໄປເອົາມື້ກ່ອນຫັ້ນບໍ່? ບໍ່ ແມ່ FC ແມ່ FC ຍາຍສຳເດ້. ໂອ້ ເພິ່ນຝາກມາເລີຍ. ແມ່ນ ຫາກໍມາຮອດມື້ນີ້ແຫຼະ. ໂດຍ ທາງສາວບຸນເອົາມາໃຫ້. ມີຫຼາຍຢ່າງ. ສາວບຸນບັນນາບໍ? ໂດຍ. ແມ່ນ. ເພິ່ນຕິດຕໍ່ທາງສາວບຸນເດ້. ໂດຍ ໂດຍ. ເອົາຊະເນາະພີ່ນ້ອງເອີຍ ຊິປູກເບິດເລີຍບໍ່ນ້ອງແຖວນີ້ຫະ? ກະໜ້າຈະປູກເບິດ ດຽວຊິເອົາຂຸມພວນດິນໃຫ້ມັນອັນນັ້ນເຊິ່ງກັນກ່ອນ ເພາະວ່າມັນ ໂອ້ ຍາຍສຳລີຫັ້ນບໍ່ ທີ່ເພິ່ນເຄີຍມາຫານະບໍ່? ແມ່ນ ຍາຍສຳນັ້ນແຫຼະ. ໂອ້ ເນາະ ຂອບບຸນຂອບຄຸນເພິ່ນພີ່ນ້ອງເອີຍ. ມີແຕ່ເຂດນັ້ນມັນມີໝາກຫີນນີ້ ປູກໄດ້ຢູ່ບໍ່? ໂດຍ. ມີແຕ່ ຍັງເບື້ອງນັ້ນເນາະ ຍັງເຂດນັ້ນ. ແມ່ນ. ໂອ້ ອັນນີ້ນ້ອງລິນເພິ່ນຫາກະເສຍຫວ່າງອັນເຊົ້ານີ້ບໍ່ນີ້? ໂດຍ ນ້ອງລິນກະມີວຽກມີງານ ກະເຮັດຊ່ອຍອ້າຍເດີລິນເດີ. ຈັກປີແລ້ວກໍເພິ່ນນະ? 14 14 ແຫຼະ. ໃກ້ຊິຮອດ 15 ແລ້ວມັ້ງ. ນ້ອງລິນເຮັດຫຍັງແດ່ ຖ້າໄອ້ທົ່ງກັບເອື້ອຍສາໄດ້? ເດ້ ເພິ່ນເສຍຫຍ້າ ເສຍຫຍ້າ ປັດເຮືອນ ໜຶ້ງເຂົ້າ ໜຶ້ງເຂົ້າ ທອດໄຂ່ ລ້າງຖ້ວຍ ແກງໜໍ່ໄມ້ ລ້າງບ່ວງ ເປັນຢູ່ບໍ່? ເປັນຢູ່ ແຕ່ລົດຊາດນີ້ກະແຊບບໍ່ແຊບກະຈັ່ງວ່າກັນເນາະສາເນາະ. ໂດຍ. ເພິ່ນກະເຮັດພໍໄດ້ຢູ່ໃດ໋ ແບບປຸງ ມີແຕ່ໃຫ້ເອື້ອຍເພິ່ນບອກເພີ່ມ. ຄືວ່າເຫັນຖືຫຍັງມາກີ້ນີ້ຫະ ມາໃສ? ໂອ້ ປາ. ໂອ້ ໄປຫາປາບໍ່ເຈົ້ານະ? ແມ່ນ. ໄປຕົ້ມປາກິນແລງ. ຕົ້ມປາກິນແລງ. ຝົນຕົກມາກໍຕົ້ມປາ. ໂດຍ ສົມພໍວ່າບໍ່ເຫັນໄປຫາຕູ້ຄຳ ເພິ່ນໄປຫາປາພີ່ນ້ອງເອີຍ. ໂອ້ ປາຫຍັງນີ້ທົ່ງ? ປາຄໍ່ປາດຸກນີ້. ປາຫຼາຍອີ່ຫຼີເນາະ ຫຼາຍເຕີບ. ນັ້ນນະ. ເຮັດຈັ່ງໃດ ຊ້ອນເອົາບໍ່ ຫຼືວ່າແນວໃດນີ້ຫະ? ໄລ່ຂຸບເອົາຕາມມັນຢູ່ອັນນັ້ນເດ້ ມໍຄໍນີ້ມັນເປັນ ມັນຢູ່ໃນທາງເລີຍ. ຝົນຕົກແຮງ ປາບືນເນາະ. ແມ່ນ. ໂດຍ ໜຶ້ງເຂົ້າໜຶ້ງນ້ຳ ຊື້ກິນບໍ່ ຫຼືວ່າຈັ່ງໃດ ເຂົ້າຄູ່ມື້ນີ້ຫະ? ກະຊື້ກິນຄືເກົ່າ ແຕ່ວ່າຕອນນີ້ກະພໍມີຢູ່ເຂົ້ານະ ພໍໄດ້ກິນຢູ່. ຕອນນີ້ຍັງພໍໄດ້ກິນຢູ່ເນາະ. ໂດຍ ແຕ່ວ່າຄາແຕ່ຄ່າໄຟນີ້ແຫຼະ ເພາະວ່າມັນບໍ່ໄດ້ຈ່າຍ ເພາະວ່າມັນ ເງິນເດືອນກໍມັນແບບຍັງບໍ່ອອກຫັ້ນນະ ກໍເລີຍ ຄ່າໄຟບໍ? ແມ່ນ. ເປັນຈັ່ງໃດຫະ? ຄ່າໄຟບໍ່ໄດ້ຈ່າຍ 3 ເດືອນເພິ່ນກໍຊິຕັດແລ້ວ. ຊິຕັດໄຟ? ແມ່ນ. ເອົ້າ ຊ່າງວ່າແທ້. ກໍເພິ່ນໃຫ້ເວລາປະມານ 15 ມື້ ກໍເພິ່ນກໍຊິປົດໄຟອອກເລີຍຫັ້ນນະ. ເອົ້າ ທີ່ໃຫ້ມານີ້ເລື່ອງໄຟບໍຕອນນີ້ຫະ? ແມ່ນ ກໍຢາກໃຫ້ອ້າຍພາມີມາຊ່ອຍ ແຕ່ວ່າໃຫ້ອອກຊ່ອຍຈັກອັນນັ້ນກ່ອນຫັ້ນນະ ເພາະວ່າເຮົາຫາບໍ່ທັນແລ້ວ. ຫາບໍ່ທັນ. ໃຫ້ນັ່ງເບິ່ງດູ ຫາຖາມກ່ອນ. ເອົ້າ ຊ່າງວ່າແທ້ ເຫັນແຕ່ FC ໄດ້ຄອມເມັນບອກຢູ່. ຕອນນີ້ກໍອັນນັ້ນ ໄດກໍເພພ້ອມ ຕອນນີ້ກໍໄດ້. ໄດນັ້ນ ໂອ້ ລົງນ້ຳສ້າງເລີຍ ມັນເອົາຂຶ້ນບໍ່ໄດ້ ແລ້ວກໍໃສ່ນ້ຳກໍບໍ່ໄດ້. ໂດຍ. ໄດກໍດຸດລົງນ້ຳສ້າງ ຊ່ວງນີ້ກໍຂາດນ້ຳເນາະ. ແມ່ນ. ທີ່ວ່າໂທຫາອ້າຍ ແມ່ນ ກໍຄືເລື່ອງໄຟບໍ? ແມ່ນ ຢາກໃຫ້ຊ່ອຍຈັກ 3 ແສນເນາະ ເພາະວ່າຕອນນີ້ມີຢູ່ 2 ແສນ. ຢາກໃຫ້ຊ່ອຍ. ແມ່ນ. ຊິມີຢູ່ບໍ່ບາດນີ້? ເຮັດຈັ່ງໃດນ້ອງສາວບາດນີ້? ເງິນ ໜີ້ເກົ່າກໍຄ້າງບໍ່? ໜີ້ໃໝ່ກໍທັນຈ່າຍບໍ່? ໜີ້ເກົ່າກໍຢືມຕໍ່ບໍ່? ໂອ້ ເອົ້າ ບໍ່ໄດ້ຈ່າຍ 3 ເດືອນແລ້ວ ເຂົາຊິຕັດໄຟບໍ່ທົ່ງ? ແມ່ນ. ເອົ້າ ຊ່າງວ່າແທ້. 2 ເດືອນຢູ່. ສອງກໍ 3 ແລ້ວເດ້ ເພາະວ່າ 3 ເດືອນເພິ່ນຕັດ. 3 ເດືອນ ແຕ່ເພິ່ນຍັງບໍ່ໄດ້ເອົາບິນຄ່າໄຟມາໃຫ້ເນາະ ເພິ່ນນະ. ໂອ້ ໃຊ່ ເພິ່ນຂຽນວ່າແນວໃດແດ່ ອັນທີ່ໃນບິນເພິ່ນຂຽນ ນ້ອງລິນເອົາມາດູ ມີຢູ່ບໍ່? ແລ້ວລິນມາໃຫ້ອ້າຍເບິ່ງເບິ່ງດູຫາ. ເພິ່ນບອກວ່າຊິຍຸກໝໍ້ໄຟໄປເບິດເລີຍ ແລ້ວກະ ແມ່ນຫຍັງ 10 ນິ້ວ? ແມ່ນ ມືເປື້ອນ. ໂອ້ 10 ນິ້ວ. ໄປລ້າງກ່ອນແຫຼະນ້ອງ ມືເປື້ອນ. ພຸ້ນ ລ້າງຢູ່ພຸ້ນ. ຊ່າງວ່າແທ້ເນາະ ດຽວໃຫ້ນ້ອງລິນເພິ່ນລ້າງມືກ່ອນ ເອົາອັນນັ້ນມາໃຫ້ເບິ່ງກ່ອນ. ເພິ່ນເອົາມາໃຫ້ນ້ອງລິນວັນ ທາງນ້ອງສາວກໍບໍ່ໄດ້ຢູ່ເຮືອນ ໄປເຕົາຖ່ານເບິດມື້ວັນ. ໂດຍ. ໄປຊ່ອຍວຽກພໍ່ເຖົ້າວັນ ກໍໄປຂົນ ລວມເບິດຫາ 3 ເດືອນບໍ່ທີ່ບໍ່ໄດ້ຈ່າຍ? 2 ເດືອນ. 2 ເດືອນ. 2 ເດືອນກໍມັນຫຼາຍເດ້. ແມ່ນ. ຕັ້ງ 5 ແສນ. 5 ແສນ. ແມ່ນ. ປ້າ 5 ແສນ ພີ່ນ້ອງ 5 ແສນປາຍບໍ່ ຫຼື 5 ແສນຖ້ວນ? 5 ແສນປາຍຊັ້ນຫວາ. 5 ແສນປາຍນີ້ແຫຼະ. ແມ່ນ. ຕົກຢູ່ 900 ກວ່າບາດເນາະ ຖ້າຕີເປັນເງິນບາດກັບພີ່ນ້ອງເອີຍ. ໂດຍ ເພິ່ນວ່າຄັນບໍ່ຈ່າຍພາຍໃນ 15 ມື້ ເພິ່ນຊິມາຍຸກເອົາໝໍ້ໄຟໄປເລີຍ ໄປມ້ຽນຢູ່ສູນໄຟ ເພິ່ນວ່າ. ອັນນີ້ຫັ້ນທາງຊ່າງໄຟບໍ່ເວົ້າໃຫ້ຟັງບໍ່ ຫຼືວ່າເພິ່ນມາຫາບໍ່? ທາງຜູ້ມາເກັບໄຟ. ອັນນີ້ນີ້. ໂອ້ ໃສເບິ່ງເບິ່ງດູ. ຖາມນ້ອງລິນເບິ່ງນຳ ມື້ວານທາງນ້ອງສາວກໍບໍ່ໄດ້ຢູ່ເຮືອນ. ໂອ້ ບິນ ອັນນີ້ ບິນໂຕຍັງບໍ່ໄດ້ຈ່າຍກໍຢູ່ຫັ້ນແຫຼະ ແຕ່ວ່າມັນເປື້ອນແຫຼະ. ໂດຍ. ນີ້ບິນ ບິນໃດ? ອັນນີ້ບໍ? ແມ່ນ ເພິ່ນບອກໃຫ້ເອົາເບີໂທໃຫ້ ແຕ່ທາງນ້ອງແຫຼກໍເອົາເບີໂທນ້ອງແຫຼໃຫ້. ໂອ້ ທາງມື້ວານນີ້ທາງນ້ອງສາວ ເອົາບິນ ຄືບິນນ້ອງພູວົງນີ້ຫະ? ເພາະວ່າເບີນ້ອງພູວົງເພິ່ນບອກໃຫ້ເອົາເບີທີ່ຄົນໃຊ້ໄຟນີ້ໃຫ້ ແຕ່ບໍ່ຮູ້ເບີຂອງອ້າຍທົງ ແຫຼະເພິ່ນກໍ ເອົາເບີນ້ອງແຫຼແທນ. ໃສອ່ານໃຫ້ຟັງເບິ່ງດູຫະນ້ອງ. ເອົາເນາະ ນີ້ອ່ານແຕ່ນີ້ເນາະ ອ່ານແຕ່ຕົວໃດເບິ່ງ ອ່ານແຕ່ຕົວວ່າເພິ່ນຊິອັນນັ້ນເນາະ ກຳນົດເນາະ. ແມ່ນ. ເບິ່ງ ຊຳລະ ຖ້າບໍ່ດັ່ງນັ້ນຈະໄດ້ງົດຈ່າຍຄ່າກະແສໄຟຊົ່ວຄາວຈົນກວ່າຈະຊຳລະຄົບຕາມກຳນົດ. ຖ້າບໍ່ມາຊຳລະເງິນ ຫຼັງຈາກງົດຈ່າຍກະແສໄຟພາຍໃນ 15 ວັນ ແມ່ນທາງເຮົາຈະໄດ້ເປີດບັນຊີຜູ້ຊົມໃຊ້ໄຟຟ້າ ພ້ອມກູ້ກອງເຕີເຂົ້າມາໄວ້ຢູ່ຊ່າງໄຟຟ້າລາວ ເພິ່ນບອກອັນນີ້. ກູ້ກອງເຕີໄປເລີຍເພິ່ນວ່າ. ອັນນີ້ແມ່ນ ເບິ່ງເດີ ຄ່າໄຟນີ້ເປັນຄ່າໄຟເດືອນ 8 ໄດ໋ນີ້ເນາະ ເດືອນ 8 2025 ແມ່ນແຫຼະນີ້ເນາະ ເດືອນ 8 2025 ກໍບໍ່ທັນຈ່າຍແມ່ນບໍ່? ແມ່ນ. 437,000 ປ້າ ເດືອນດຽວຄືຫຼາຍແທ້ໄຟ. ບໍ່ຮູ້ຄືກັນ ແລະເພິ່ນເອົາຂີ້ດອກ ເພາະວ່າກໍຍັງບໍ່ໄດ້ຈ່າຍເພິ່ນ ແລ້ວເພິ່ນເພີ່ມຂຶ້ນ 500,000 ປາຍ. 500,000 ໂດຍ 437,000. ແຕ່ ທ້າວທົງໂສດວ່າ ໂສດ ຕອນນີ້ບໍ່ໄດ້ໂສດ. ໂອ້ ອັນນີ້ບິນເດືອນ 8 ເດ້ອັນນີ້ເນາະ ຂອງໂຕນີ້ເດ້ຊະ. ມັນລວມກັນເທົ່າໃດວະ ຢູ່ໃນໃສວະ? ລວມກັນຢູ່ ມັນລວມກັນ ມັນຕ້ອງຢູ່ໃນນີ້ ແມ່ນບໍ່ ເທົ່າໃດວະ? ເວລາບອກວ່າເຂົາ ອັນນ່າ ເຂົ້າມາໃນ QR code ນັ້ນເດ້ ເຂົາບອກວ່າເຂົາຫັກຂີ້ດອກ. ໃຊ່ ເບິ່ງດູ ຄ່ອຍເບິ່ງ. 500,000. ດຽວເນາະ ເບິ່ງຢູ່ໃນໂທລະສັບ ຮູ້ດອກ. ວັນທີ 25 ເວລາບອກວ່າ 500,000 ທີ 25 ເດືອນ 9 ແມ່ນບໍ່ໂຕນີ້ຫະ? ຄືອັນນີ້ຫະ ບິນມາມື້ວັນທີ 25 ຫັ້ນແມ່ນບໍ່? ແມ່ນ ມາວານນີ້. ບິນທີ່ເພິ່ນອັນນີ້ເອົາມາມື້ວານນີ້. ຖ້າບໍ່ມາຊຳລະເງິນ ຫຼັງຖືກງົດຈ່າຍກະແສໄຟພາຍໃນ 15 ວັນ ແມ່ນທາງໄຟຟ້າຈະປິດບັນຊີຜູ້ຊົມໃຊ້ໄຟຟ້າ ພ້ອມດ້ວຍກູ້ກົງເຕີເຂົ້າມາໄວ້ຢູ່ຊ່າງໄຟຟ້າລາວ. ເອື້ອຍເຈົ້າມາໂຕນັ້ນນະ ຢູ່ໃສ? ພີ້ ເອົາມາປະໄວ້ພີ້. ເບິ່ງຢູ່ໃນບັນຊີຮູ້ດອກ ເພາະວ່າມັນ ໃຊ້ນັ່ງດູລິນບໍ່ມີກົ້ນບໍ? ໃຫ້ຊິຢູ່ເທິງຫົວອ້າຍເວົ້າ. ນັ່ງເບິ່ງ. ນີ້ພີ່ນ້ອງເອີຍ ຍຸງຫຼາຍອີ່ຫຼີເດ້ນີ້ນະ. ໂອ້ ປ້າ ຕົກໃຫຍ່ໜຶ່ງ. ເອົ້າ ລັອກແລ້ວບໍ່ຈັກ BC1 ຫະ ເບິ່ງ. 437,000 ເນາະ ກໍຕີໄປ 500,000 ແລ້ວແຫຼະພີ່ນ້ອງເອີຍ. ສັນຍານມັນຊ້ານີ້ ມັນຢາກເບິດແລ້ວ. ເອົ້າ ມັນຄືເຂົ້າບໍ່ໄດ້? ຕ້ອງປິດເຄື່ອງເປີດໃໝ່ ຄັນເຕັມບັດນີ້. ເອົ້າ ຍາກອີກແລ້ວບັດນີ້. ມັນຍາກນີ້ແຫຼະ. ໂອ້ ຕາຍ ເຂົ້າຍາກອີກແລ້ວບັດນີ້. ຊິເອົາກົງເຕີເມືອ. ໂອ້ ໃຊ້ສາ ພາທົງພາໄປເບິ່ງດູຫາກົງເຕີໂຕໃດຫະ? ຄືມີຫຼາຍກົງເຕີແທ້ ໂຕໃດຂອງເຈົ້າ? ອັນນີ້ກໍບໍ່ຮູ້ກັນເດີ. ເດ້ ມັນມີກົງເຕີອັນໜຶ່ງຂອງເຮົານະ. ອັນນະບໍ່ ທາງນະບໍ່ ໄອ້ທົງນະ ນັ້ນນະ ຢູ່ຝັ່ງນອກດອກຂອງເຮົານະ. ໜ້າຈະສີຂາວນະບໍ່? ເດ້ນີ້ ອັນແຕ່ກ່ອນເຂົາເຮັດໃສ່ປັກສຽບເດ້. ໃສ? ເດ້ ກົງເຕີໂຕນັ້ນ. ອັນນີ້ບໍ່? ເດ້ ກົງ ໂອ້ ອັນນີ້ບໍ່? ກົງເຕີໂຕເທິງນັ້ນແຫຼະ ອັນນີ້ກໍປັກສຽບ. ເພາະວ່າ ບັດນີ້ຫັ້ນໄດ້ຈັກມື້ແລ້ວນີ້ ມາ ຜ່ານມານີ້? ກໍໄດ້ ໂຕນີ້ກໍ 25 ແລ້ວມື້ນີ້ ຄືກຳນົດວັນທີ 25. 400,000 ເນາະໂຕນີ້. 437. 2 ເດືອນ ແຕ່ວ່າມັນຫຼາຍແລ້ວ ເພິ່ນກໍເລີຍ ໃຊ້ເບິ່ງດູໃນ BC1 BC ຍັງເຂົ້າຊ້າ ຈົນເປັນອີ່ຫຍັງ. ຄືຖ້າບໍ່ກຳນົດ 15 ມື້ພີ່ນ້ອງເນາະ ຖ້າວ່າບໍ່ຈ່າຍ ກໍຄືຊິເອົາກົງເຕີໄປໄວ້ຢູ່ສາງ ແລ້ວກໍຄືຕັດໄຟ ບໍ່ໄດ້ມີໄຟບັດນີ້. ໂດຍ. ໂດຍ ຂະໜາດໄດກໍຍັງເພ. ຊ່ວງນີ້ຈະເປັນດວງອີ່ຫຍັງກໍບໍ່ຮູ້. ຕາຍນີ້. ໂທລະສັບກໍບໍ່ມີສັນຍານບໍ ຫຼືວ່າເປັນນຳຫຍັງ? ເນັດມັນຢາກເບິດແລ້ວ. ເນັດຊ້າລະ ຫາບໍ່ທັນແລ້ວ. ຕອນນັ້ນນະ ນ້ອງແຫຼເວົ້າແລກໆ ກໍຈົນຕົກໃຈວ່າເພິ່ນຊິມາເອົາອັນນີ້ໄປ. ເພິ່ນຊິມາຕັດໄຟ. ເອົາ ບັດນີ້ແຕ່ລະເດືອນເຂົາ ຄືແຕ່ລະເດືອນນີ້ບໍ່ມີເງິນຈ່າຍເຂົາບໍ ຫຼືວ່າມີແຕ່ຄ້າງໄວ້ ຄ້າງໄວ້ບໍ ຫຼືວ່າຈັ່ງໃດ ລືມບໍ? ມີແຕ່ແບບເງິນເດືອນອອກແລ້ວຈ່າຍ ເພາະວ່າເງິນເດືອນບໍ່ອອກກໍເລີຍບໍ່ໄດ້ຈ່າຍ. ຍັງບໍ່ໄດ້ຈ່າຍເລີຍ. ຈັກເດືອນແລ້ວບໍ່ໄດ້ເງິນນີ້ນະ? 2 ເດືອນ. ເດືອນຕອນ ເດືອນໜຶ່ງບໍ? ເດືອນຕອນນັ້ນນະ ໄດ້ແຄ່ລ້ານດຽວ ລ້ານດຽວ ແລ້ວກໍໄປໃຊ້ໜີ້ເຂົາ ແລ້ວກໍເບິດໜ້ອຍທົ່ງເນາະ ແລ້ວກໍເອົາມາເຕີມເນັດ ແລ້ວກໍເບິດເລີຍ. ເຕີມເນັດສອງເຄື່ອງກໍ 300,000 ແລ້ວ ເງິນຫາກເຫຼືອ 700,000 ບັດນີ້ ແລ້ວກໍເອົາໄປຊື້ເຂົ້າອີກ ແລ້ວມັນກໍເລີຍເບິດໄປນຳ. ສົມມຸດ ໄດ້ບໍ່ໄອ້ທົ່ງ? ໃສ່ຫາເບິ່ງດູ. ເຂົ້າໄດ້ລະ. ຂ້ອຍເຂົ້າເບິ່ງບໍ່ເປັນເດ້. ຄ່າໄຟຟ້ານີ້ ກົດເຂົ້າເບິ່ງ. ຈັກ ຂ້ອຍບໍ່ເຄີຍເຂົ້າໂຕນີ້ຮະ. ຄືກັນແຫຼະ ບໍ່ເຄີຍເຂົ້າ. ເພາະວ່າຢູ່ເຮືອນນະ ຄົບທຸກເດືອນມາເຂົາຕ້ອງມາເກັບນະ ຢູ່ເຮືອນຂ້ອຍ. ເດ້ນີ້ 552,000. ເອົ້າ ບັດໂຕນີ້ເດ້ຊະ? 400,000. ເອົ້າ ຕ່າງຫາກບໍ່ຊະ? ມັນລວມກັນ. ບໍ່ ເພາະວ່າ ລວມກັນ ເພິ່ນ ໃສ່ເບິ່ງດູຫະ ຫັກຂີ້ດອກອັນເດ້ເພິ່ນວ່າ 552,000. ແມ່ນ. ຖ້າວ່າບໍ່ມີເງິນຈ່າຍກໍຄືຕັດ ຍຶດໄປເລີຍ ຖືກຍຶດ. ແມ່ນ ບາດໜຶ່ງກໍບໍ່ໄດ້ໃຊ້ໄຟ. ຊິວ່າຈັ່ງໃດບາດນີ້ເນາະ ຕັ້ງ 552,000 2 ເດືອນ. ອໍ ສະແດງວ່າເຮືອນເຈົ້າໃຊ້ຫຼາຍກວ່າເຮືອນອ້າຍອີ່ຫຼີສະ ໄຟຫັ້ນເນາະ. ເພາະວ່າປົກກະຕິເຮືອນຂ້ອຍມີທັງແອ ເປີດເບິດຄືນເລີຍ ກໍມີແຕ່ແສນປາຍເດ້ນ້ອງເອີຍ. ແສນປາຍນະ. ແມ່ນ 180,000 ເປັນສູງສຸດເລີຍ 200 ກວ່າບາດ. ຄືວ່າໄດກໍເພບໍ? ປະໄປເບິ່ງໄດກ່ອນປະ. ໄດ ຈັ່ງໃດຄືວ່າເພ? ໄດຕົກນ້ຳແລ້ວ. ໂອ້ ສາຍໄຟຂາດ. ໃຊ້ໄດ້ ຂໍໃຊ້ນ້ຳນຳເອື້ອຍຫຼ້າກ່ອນ. ຂໍນ້ຳເອື້ອຍຫຼ້າບໍ່ຊະຕອນນີ້? ແມ່ນ ຄັນໄດ້ເງິນແລ້ວກໍຊິໄປ ລິນໄປຖອກແມ່ ຄ່ຳແລ້ວນີ້ ຢ້ານຝົນຕົກເດ້. ອໍ ໄປຖອກຂີ້ເຫຍື້ອນະນ້ອງລິນ. ໄປຖອກຂີ້ເຫຍື້ອກ່ອນລິນ. ໄປຖອກກ່ອນ ຕັດຕົ້ນໝາກມີອອກ. ໂອ້ ກິນນ້ຳໃສສະ ຖົງນີ້ນະ? ນ້ຳຝົນນີ້ແຫຼະ. ກິນນ້ຳນີ້ ຄືບໍ່ຫາແນວອັດນີ້ຊະ? ດຽວມັນເປື້ອນ ດຽວຈັ່ງອັດ. ຫາເອົາແຍງຫານ້ອງມາໃສ່ຫາ ແຍງຢາງກໍໄດ້ເດ້ ມັນກໍໃສຢູ່ເນາະ. ກິນໄດ້ຢູ່ ນ້ຳຝົນກໍໄດ້. ໄດ້ ກໍທຳມະດາ. ຄືວ່າເຫັນກຸ່ມພາກັນແປງຢູ່ ຍັງບໍ່ໄດ້ເລີຍບໍ່ນີ້ຫະ? ບໍ່ໄດ້ເລີຍ. ແລກໆຄິດວ່າເຂົາມາລັກເອົາໄດ້ ເພາະວ່າເຫັນສາຍໄຟມັນຂາດ. ເອົ້າ ບໍ່ແມ່ນເຂົາລັກເອົາບໍ່ຊະ? ບໍ່ ຍັງມີຢູ່ໃນດຸ້ມ ເພາະວ່າເຫຼັກມັນຂາດ ແລ້ວມັນກໍຫຼຸດລົງໄປ ແລ້ວມັນກໍຄາໃນທໍ່ຢາງ ເລີຍດຶງທໍ່ຢາງຂຶ້ນ ແລ້ວມັນຮັບນ້ຳໜັກຂອງໄດບໍ່ໄດ້ ເພາະວ່ານ້ຳດູດໄດ້. ຍັງຢູ່ແມ່ນບໍ່ໄດຫະ? ຍັງຢູ່ໃນຫຼຸມ ເພາະວ່າມັນຄາທໍ່ແປັບ. ເຮັດຈັ່ງໃດຊະ ມັນຄືຂາດລົງເນາະ? ແລກໆຄິດວ່າສາຍໄຟຂາດ ແລກໆຄິດວ່າຄົນມາລັກ ແລ້ວດຶງຂຶ້ນມາ ເຂົາສຽບໄຟກຸມ ສຽບແລ້ວກໍປ່ຽນປັກ ແລ້ວກໍເບິ່ງວ່າ ໄອ້ທົ່ງມາເບິ່ງຢູ່ ຢ້ານຄົນລັກ ດຶງຂຶ້ນມາ ຕົກໃຈ. ອັນ ໄດ້ຖາມເຂົາຢູ່ບໍ່ວ່າ ສົມມຸດວ່າເຮົາເອົາຂຶ້ນ ເອົາໄດຂຶ້ນນີ້ ເຂົາຊິເອົານຳເທົ່າໃດ? ຍັງບໍ່ໄດ້ຖາມ. ບໍ່ໄດ້ຖາມ ຕອນນີ້ກໍບໍ່ມີເງິນ ກໍເລີຍບໍ່ກ້າຖາມເພິ່ນ. ຈັກຊິຖາມໃຜ ຈັກຊິຫາ ເດ້ນີ້ ຊ່າງໂກ້ນີ້ເດ້ນີ້ ທາງອັນໂຄ້ງບັນທາດນີ້ ບໍ່ ລອງຖາມເບິ່ງຫັ້ນນະ. ເຫຼັກມັນອັນນັ້ນນະ ເຫຼັກອັນເກາະອີ່ຫຍັງເກາະ ເຫຼັກຫັ້ນນ້ອຍໆ ຫຍັງແລ້ວມັນກໍຂາດ. ບໍ່ແມ່ນເຊືອກຂາດບໍ່? ເຫຼັກທີ່ມັນຜູກກັບເຊືອກທີ່ວ່າມັນຫ້ອຍໃສ່ໃນໄດນະເດ້. ເຫຼັກນ້ອຍໆອີ່ຫຼີເນາະ. ເຫຼັກກໍສ່ຳອັນນີ້ແຫຼະນີ້ນະ. ແມ່ນ ສ່ຳຕະໜາມ ວ່າແລ້ວມັນຫຼາຍປີແລ້ວເນາະ. ແມ່ນ ແລ້ວມັນກໍຫຼຸດລົງໄປເລີຍ. ບໍ່ແມ່ນຈັກປີແລ້ວ ທົ່ງ 3 ປີແລ້ວເນາະ. 3-4 ປີແລ້ວ 3-4 ປີແລ້ວພີ່ນ້ອງເອີຍ. ແລກໆຄິດວ່າມີຄົນມາລັກເອົາໄດ້ ແລ້ວດຶງສາຍຂຶ້ນວ່າບໍ່ເຫັນໄດ ຄິດວ່າເຂົາມາລັກເອົາໄດ້. ກາວໄດ້ນີ້ນະ. ເກັບໄວ້ໄໝ? ຍໍທໍ່ລອງເບິ່ງແຫຼະ ຍັງເຫັນໄດ້ ຄິດວ່າ ເພາະວ່າມັນຫາກະດົນແລ້ວ ລວດແລ້ວມັນກໍເລີຍຂາດລົງມັ້ງ ແລ້ວກໍເລີຍບໍ່ໄດ້ໃສ່ນ້ຳເລີຍບັດນີ້. ເອີຍເນາະ ຊິວ່າແນວໃດພີ່ນ້ອງເອີຍ ໄດກະເພ ແມ່ນ ແຖມລົດອີກ ໂອ້ຍ ລົດ ສາລະພັດ. ເປັນແນວໃດລົດຕອນນີ້ຫະ? ລົດນະບີບແຕກ ແຕ່ຍັງບໍ່ທັນປ່ຽນ. ມື້ນະກະໄປເອົາເຄື່ອງທີ່ແມ່ຝາກມາ ເພາະວ່າສິ້ນເສື້ອ ໄປເອົາໄປປະກາດແລ້ວ ຂຶ້ນລົດໄປກາງທາງແລ້ວມັນກະດັບ ເພາະວ່າລີນມັນເບິດແລ້ວ. ກໍໄດ້ເງິນເຈົ້າໃຫ້ແກ່ອັນເຄື່ອງໃຫ້ເຂົານັ້ນແຫຼະ. ໃຫ້ 200,000 ມື້ນັ້ນນະບໍ່? ແມ່ນ. ພໍດີແບ່ງກັບພໍ່ເຖົ້າຄູນຄົນລະແສນເນາະ. ແລ້ວກໍເອົາໄປປ່ຽນລີນ. ລ້ວກໍພໍດີເບິດເລີຍ ແລ້ວກໍເຕີມນ້ຳມັນ. ເນາະ ຊີວິດກັບພີ່ນ້ອງເອີຍ ລີນກໍເບິດ. ລົດນີ້ທັງລີນ ລີນກໍແຫ້ງ. ແມ່ນ. ສະເຕີນຳບໍ? ສະເຕີນະໄດ້ແລ້ວ ຍັງເຫຼືອແຕ່ອັນບີມັນ. ຢ່າອັດກັນຫຼາຍ ບອກຢູ່ ລົ້ມຫົວເຂົ່າກໍຫາກະເຊົາພຸ້ນ ພີ່ນ້ອງເອີຍ. ຄ່ອຍໄປຄ່ອຍມາແດ່ ໄປໃສກໍໄດ້ ລະມັດລະວັງແດ່ ຊີວິດເນາະ. ປ້າ ພີ່ນ້ອງເອີຍ ຕ້ອງສູ້ແຫຼະ ເຮັດຈັ່ງໃດ? ແມ່ນແຫຼະເນາະ ຕ້ອງສູ້ແຫຼະ. ໂດຍ. ບໍ່ສູ້ເຮັດຈັ່ງໃດເນາະ? ໂອ້ ມັນຂາດ ມັນຫຼຸດອອກ. ບັດນີ້ນ້ຳບໍ່ໄດ້ໃຊ້ ບັດນີ້ຄືເອື້ອຍຫຼ້າຜູ້ໃຊ້ນຳລາວນີ້ ລາວເກັບຄ່າໄຟນຳບໍ ຫຼືວ່າແນວໃດ? ຈັກ ຍັງບໍ່ໄດ້ຖາມລາວໄດ໋ນີ້ນະ ລາວໃຫ້ໃຊ້ກ່ອນ ຍັງບໍ່ໄດ້ຮູ້ວ່າລາວຊິໃຫ້ ໃຊ້ນຳກັນກ່ອນ. ແມ່ນ. ຄັນບໍ່ໃຊ້ນຳໃຜກໍບໍ່ມີນ້ຳໃຊ້ ກໍຕ້ອງຂໍໃຊ້ນຳເອື້ອຍຫຼ້າກ່ອນ. ເອີ. ຄັນອັນນັ້ນມີເງິນກໍຊິເອົາໃຫ້ລາວຢູ່ ພໍໄດ້ຈ່າຍຄ່າໄຟ. ເອີ ຂໍຕໍ່ນຳເພິ່ນຊະກ່ອນຫັ້ນນະ. ໄດ້ໃຫ້ຍັງຢູ່ເນາະ ບໍ່ແມ່ນຄົນລັກຫັ້ນເນາະ. ແມ່ນ ມັນຫຼຸດລົງພຸ້ນນະ. ແລກໆກໍຄິດວ່າຄົນລັກ. ແຕ່ດຶງ ຍາມວ່າງນີ້ ເລາະໆເລາະໆນີ້ເດີ ທາງ ແຕ່ກໍບໍ່ທາງໄກຫັ້ນນະ. ໂດຍ. ທາງອ້ອມໆນີ້ ຢ້ານ ມັນ ທາງຢູ່ບໍ່? ທາງນອກ. ມື້ນະທາງທາງໃນ. ອັນນີ້ມັນເກີດຂຶ້ນໃໝ່ ເກີດຂຶ້ນໄວອີ່ຫຼີ. ເອີໆ ປາສະຍຸງຫຼາຍຢູ່ພີ້ເນາະ. ວ່າເຮົານຸ່ງຊົງຂາສັ້ນເດ້ ກັດເອົາ ກັດເອົາ. ຫາແນວປົກໄວ້ແດ່ ສາເອີຍ ໄຂ້ຍຸງເດ້ ກິນນ້ຳຍຸງນ້ຳຫີນ. ປ້າ ອັນນີ້ກໍນ້ຳອັງ. ອັນນີ້ຕັດມັນບໍ່ນີ້ຫະ? ແມ່ນ ມັນສູງໂພດ ມັນສູງ ມັນຖູກັບຫຼັງຄາ ເຮົາເລີຍຕັດອອກຕ່ຳໆແດ່ຈັກໜ້ອຍນະ. ເອີ. ດຽວມັນກໍເກີດຂຶ້ນອີກດອກ. ນ້ຳໃສຢູ່ ກິນໄດ້ຢູ່ດອກ ກໍຕ້ອງລ້າງຫັ້ນແຫຼະເນາະ. ໂອ້ ລ້າງໃຫ້ມັນສະອາດ ແລ້ວກະນ້ຳຝົນກໍກິນໄດ້ຢູ່ດອກ. ໄດ້ ເພາະວ່າຝົນຕົກຄູ່ຄືນ ແລ້ວກໍ ແມ່ນ ເປີດຝາມ້ຽນ. ຖອນຈະມາຕໍ່ ເນາະ ເອົາແນວໃດ ໃຫ້ໂທຫາດ່ວນ ຄິດວ່າມີວຽກແບບ ກໍສ່ຳມາຂໍຂາດບາດຕາຍເນາະ ສ່ຳນີ້ກໍໄດ້ ເພາະວ່າ ແບບຕັດແຂ້ງຕັດຂາຕົວເອງແລ້ວສ່ຳນີ້ນະ. ໂດຍ ເປັນຈັ່ງໃດສະ ເງິນຢູທູບນະ ກັບມີ FC ເພິ່ນກໍວ່າ ນ້ອງທົງເພິ່ນເຫັນຄລິບມື້ຄືນນີ້ ເພິ່ນວ່າ ເປັນແນວໃດ ຍັງບໍ່ໄດ້ບໍ່? ບໍ່ໄດ້. ຄືວ່າໄດ້ຍິນເວົ້ານຳຄລິບບ່າວລາວ ຄືວ່າຊິໄດ້ເດືອນນີ້ບໍ່? ເຮົາກະວ່າຊິໄດ້ເດືອນນີ້ ແຕ່ບໍ່ໄດ້. ມາພີ່ເບິ່ງ ຊິເບິ່ງໃຫ້ 300 ປາຍ. 300 ເດືອນໃໝ່ບໍ່ 300 ນະ? ເດືອນ ໄດ້ຫຼາຍຢູ່ຊະເນາະ. 300 ຫຼືເທົ່າໃດນັ້ນແຫຼະ ເຮົາກໍບໍ່ຄ່ອຍຮູ້ປານໃດນະ. ເຮັດຄລິບໄປນີ້ແຫຼະ. ຮູ້ແຕ່ບັດເງິນອອກ. ສິງຫາ ກັນຍາ ເດືອນນີ້ເດືອນຫຍັງ? ກັນຍາ ຕຸລາພຸ້ນ. ເດືອນກ່ອນຫາໄດ້ບໍ່? ເດືອນກ່ອນຫາ ໄດ້. ໄດ້. ເດ້ ເດືອນກີ້ນີ້ເຈົ້າບໍ່ໄດ້ ສິງຫາຄົມນີ້ໄດ້ 89 ດອນໜຶ່ງ ມັນກໍບໍ່ໄດ້ແຫຼະ. ຄືຍອດທັງໝົດນະ 227 ບວກກັບ 89 ເຮົາຕ້ອງເບິ່ງແນວນີ້ເດ້. 227 ບວກກັບ 89 ເດ້ ມັນຈັ່ງໄດ້ຮອດ 300 ຫັ້ນເດ້ ເຫັນບໍ່? ບໍ່ ມັນບວກກັນ. ແມ່ນ 227 ກໍບວກກັບ 89 ນີ້ໄດ້ຢູ່ 310 ດອນ. ເພາະວ່າກົດຂອງຢູທູບນະ ຄືເຄີຍບອກຜ່ານມາແຫຼະ ທົງ ຮອດ 100 ດອນມັນຈັ່ງຊຳລະໃຫ້ແຕ່ລະເດືອນ. ແຕ່ຖ້າວ່າເຈົ້າໄດ້ເດືອນນີ້ ແຕ່ກໍພະຍາຍາມສຸດໆ ຄືໃຫ້ໄດ້ເດືອນລະ 100 ໂດຍ 100 ໜຶ່ງ 100 ດອນຫັ້ນນະ 100 ດອນກໍ 3000 ເທົ່າໃດເບິ່ງເດີ. ແຕ່ລະເດືອນເຮົາກໍໄດ້ແຕ່ 3000 3000 ເດ້. ແຕ່ເດືອນນີ້ມັນອາດຈະໄດ້ 3000 ເດືອນໜ້າ ແມ່ນບໍ່ວະ? ອັນນີ້ພັນເນາະ ອັນນີ້ເນາະ ກໍໄດ້ຢູ່ 3100 ບາດຕໍ່ 100 ດອນ ເພາະວ່າເງິນບ້ານເຮົາມັນໄດ້ສ່ຳນີ້ນະ ເພາະວ່າເງິນດອນລົງຊ່ວງນີ້. ແຕ່ວ່າບໍ່ໄດ້ເງິນເນາະເດືອນນີ້ນະພີ່ນ້ອງ ລາວໄດ້ແຕ່ 89 ດອນໜຶ່ງ ຄື 89 ຫັ້ນນະນ້ອງ ສິງຫາຄົມກັບກັນຍາ ແລະເງິນທີ່ວ່າເດືອນກັນຍານີ້ ເຈົ້າຊິໄປໄດ້ເດືອນອີ່ຫຍັງ? ເດືອນຕຸລາ. ເອີ ໜ້າຈະແມ່ນ ວັນທີ 25 ເຫັນຂຽນບອກຫັ້ນ. ແມ່ນ ເຈົ້າຊິໄດ້ຕຸລາ ເພາະວ່າເຈົ້າຊິບໍ່ໄດ້ທຸກເດືອນ ມັນຊິຫັກໄວ້ ຫັກໄວ້ຫັ້ນນະ. ໂດຍ ມີແຕ່ວ່າພະຍາຍາມສຸດໆ ກໍຄືບືນໃຫ້ໄດ້ເດືອນລະ 100. ໂດຍ ຖ້າວ່າເຈົ້າບໍ່ໄດ້ເດືອນລະ 100 ມັນກະຊິໂຮມໃສ່ເປັນເດືອນໜ້າ. ໂດຍ ອັນນີ້ມັນຍອດລວມໂຕນັ້ນຫັ້ນນະ. ຍອດລວມເດືອນນີ້ໜ້າຈະໄດ້ຫຼາຍເນາະ. ເດືອນນີ້ຊິໄດ້ ເພາະວ່າມັນເບິດກຳນົດແມ່ນວັນທີ 31 ມັນຊິຕັດເປັນເດືອນໃໝ່ ແຕ່ພະຍາຍາມໃຫ້ມັນໄດ້ຮອດ 300-400 500 ໂດຍ ກະບຸກບືນໄປ. ລົງຄລິບຢູ່ບໍ່ຄູ່ມື້ນີ້? ຄືບໍ່ຄ່ອຍລົງປານໃດ. ກໍລົງຢູ່ ມື້ລະຄລິບ ເພາະວ່າຊ່ວງນີ້ກໍນີ້ບໍ່ຄ່ອຍມີ. ເນັດກໍເລີ່ມຊິເບິດແລ້ວ ກໍເລີຍລົງມື້ລະຄລິບສອງຄລິບ. ແມ່ນ ລົງຄລິບກໍເພື່ອຊິລົງ ຄັນລົງສົມມຸດປະມານ 4 ໂມງນີ້ກໍເດິກໆ ພຸ້ນມັນລົງ. ເດິກໆ ບໍ? ໂດຍ ປະມານ 8 ໂມງ. ຖືວ່າໂທຫາມາມື້ນີ້ກະເລື່ອງນີ້ເນາະ. ແມ່ນ. ເລື່ອງຄ່າໄຟ ເປັນຈັ່ງໃດຄວາມຮູ້ສຶກຕອນນີ້? ໂອ້ ກະເສົ້າແຮງແລ້ວ ມັນ ຄັນເພິ່ນຕັດໄຟອອກ ບັດຊິຕໍ່ອີກມັນຍາກເດ້ ບັດຊິຕໍ່ອີກກະເສຍເງິນແພງອີກແລ້ວນີ້ນະ. ໝື່ນກວ່າພຸ້ນແຫຼະ ຄັນຕໍ່ອອກກະໄດ້ ສົມມຸດວ່າເລີ່ມໃໝ່ 10,000 ຫັ້ນນະ. ຊິຫາເງິນໃນໃສກະບໍ່ຮູ້ ມັນຫາຍາກດຽວນີ້. ເບິດທາງເຂົ້າທາງອອກແລ້ວແມ່ນບໍ່? ໂດຍ. ໂດຍ. ກໍເຫັນແຕ່ FC ເພິ່ນສົ່ງມາບອກກັນໃນຄອມເມັນຫັ້ນແຫຼະເນາະ ໄດ້ອ່ານເບິ່ງຄລິບລ່າສຸດນີ້ຂ້ອຍລົງ ເພິ່ນກໍໄປບອກວ່າໃຫ້ໄປຫານ້ອງທົງ ແລ້ວນ້ອງທົງກໍໂທມາ ພີ່ນ້ອງເອີຍ. ມື້ວານນີ້ເຫັນເອື້ອຍຫຼ້າໂທຫາແດ່ ມື້ວານນີ້ຫັ້ນນະ. ແມ່ນອອກຊື່ນີ້ ອອກຊື່ນ້ອງແຫຼເນາະ. ໂດຍ. ຄິດວ່າຄ່າໄຟຢູ່ພຸ້ນໃດ ທີ່ເວົ້າວ່ານ້ອງແຫຼນີ້ຫະ? ບໍ່ ອັນນີ້ນ້ອງແຫຼເພິ່ນຢູ່ນີ້ ພໍດີ ແມ່ນ ອັນຊ່າງໄຟເພິ່ນມາເດ້ ເພິ່ນມາແລ້ວ ເພິ່ນກໍບອກໃຫ້ເອົາເບີໂທໃຫ້ ເພິ່ນກໍເລີຍ ທາງອັນນ່າພຸ້ນຊິໂທມາ ປະມານນີ້ແຫຼະ ແລະບໍ່ຮູ້ເບີໂທເພິ່ນ ແລ້ວກໍເອົາເບີໂທນ້ອງແຫຼໃຫ້ ມື້ວານບໍ່ນ້ອງລິນ. ບັດນີ້ຖ້າເຮົາໄດ້ເງິນນີ້ ເຮົາຈ່າຍເພິ່ນນີ້ ເຮົາຊິໂອນຈ່າຍເລີຍບໍ່ ຫຼືວ່າຈັ່ງໃດ? ໂອນຈ່າຍໃຫ້ເລີຍກໍໄດ້ ຖ້າໂອນຈ່າຍເລີຍເພິ່ນກໍບໍ່ມາແລ້ວບັດນີ້. ເພິ່ນກໍບໍ່ມາຕັດ. ບັດນີ້ຫັ້ນ ໃຫ້ມານີ້ ໃຫ້ຢາກຢືມເງິນບໍ່ ຫຼືວ່າຈັ່ງໃດ ໃຫ້ມາຖ່າຍແບບໃດ? ກໍຢາກຢືມແດ່ແຫຼະ ເພາະວ່າເຮັດແນວໃດເນາະ ມັນອັນນັ້ນແຫຼະເນາະ. ມັນຍັງເຫຼືອອີກ 14 ມື້ນະ. ຍັງເຫຼືອອີກ 14 ມື້ ຄັນຊິໄປຫາໝ່ອງອື່ນ ກໍຊິໃຫ້ໄປຫາຢູ່ໃນໃສ? ກໍບໍ່ຮູ້ບ່ອນຫາແລ້ວ ມັນບໍ່ມີໝ່ອງຫາແລ້ວ. ນີ້ຄິດເຫັນແຕ່ໜ້າອ້າຍພາມີ. ແມ່ນ. ມີແຕ່ເຫັນໜ້າອ້າຍພາມີ. ວ່າແນວໃດ ຄິດເຫັນແຕ່ໜ້າພາມີນີ້ແຫຼະ. ເຮີ້ຍ ເນາະ ພີ່ນ້ອງເອີຍ. ຫຼາຍໆຢ່າງເຂົ້າມາໂຮມກັນ ສົມມຸດໄດ້ເງິນມານີ້ກໍໄປແປງລົດ ແບບກໍເຕີມນ້ຳມັນໃສ່ລົດໄປເຮັດວຽກທຸກມື້. ນີ້ແຫຼະນ້ອງເອີຍ ຄຳວ່າຄອບຄົວເດີ. ໂດຍ. ຄອບຄົວເຮົາຊິເຈີຫຍັງຫຼາຍໆຢ່າງຫັ້ນແຫຼະ ຄິດວ່າກ່ອນເຮົາຊິສ້າງຄອບຄົວ ໃຫ້ເຮົາຄິດທົບທວນເບິ່ງກ່ອນ. ອັນນີ້ເຮົາຍັງບໍ່ມີລູກເນາະ. ໂດຍ. ບັນຫາໜຶ່ງອີກຢ່າງ ງານແຕ່ງອີກແມ່ນບໍ່? ງານຊິໄປເວົ້າກັນນີ້ກໍຍັບໝໍ້ເຈາະຈັ້ນມາແລ້ວ. ໂດຍ. ບັດນີ້ເງິນກໍຍັງບໍ່ໄດ້ແມ່ນບໍ່? ໂດຍ. ມາທາງນັ້ນກະ ເຈົ້າຈື່ບໍ່ ແມ່ຈະເວົ້າມື້ນັ້ນ ສາອອກພັນສາ. ໂດຍ. ມັນກະຍັງ ອອກພັນສາກະປະມານວັນທີ 4 ເນາະ ວັນທີ 4 ນີ້ແຫຼະ ມື້ອອກພັນສາບໍ່ ຫຼືວ່າຈັ່ງໃດ ມື້ຊ່ວງເຮືອ? ເພິ່ນບອກວ່າເດືອນ 11 12 ບໍ? ເດືອນ 11 12. ໂດຍ. ແມ່ນນັດເມືອເວົ້າກັນ. ໂດຍ. ເພິ່ນວ່າຄັນບໍ່ມີເງິນກະມີແຕ່ເມືອເວົ້າກັນກ່ອນກະໄດ້. ບັດມື້ນັ້ນແຫຼະເຮົາຈັ່ງວ່າກັນເນາະ. ນ້ອງລິນໄປໄກໃຜນະ? ເອົ້າ ກະມາມື້ນີ້ ທົງເອີຍ ກະມີແມ່ຊ່ວງແຕ່ກີ້ພຸ້ນແຫຼະ ຊ່ວງຂ້ອຍເຂົ້າມາຖ່າຍເຈົ້າ ເພິ່ນກໍຝາກເງິນມາເຕີມໃຫ້ເຈົ້າ ເຕີມບັດເຕີມຫຍັງ ເພາະວ່າຊ່ວງໜຶ່ງກໍເຫັນເຈົ້າພໍມີເງິນແດ່ ຂ້ອຍກໍເລີຍບໍ່ທັນເອົາໃຫ້ເຈົ້າຫັ້ນນະ. ໂດຍ. ແມ່ໃຈດີຢູ່ຝັ່ງໄທ ເພິ່ນບໍ່ປະສົງອອກຊື່ອອກນາມເນາະ ຍັງເງິນຢູ່ນຳຂ້ອຍນະ 200,000 ເດີ ຊິພໍຢູ່ບໍ່ແລະ? 200,000 ກະມັນຂາດຢູ່ເທົ່າໃດ? ແສນໜຶ່ງ. ແສນປາຍພຸ້ນແຫຼະ ເພາະວ່າເທົ່າໃດກໍຄ່າໄຟກະ 152,000 ບາດ. ຕອນນີ້ໃຫ້ມີເທົ່າໃດແລ້ວຕອນນີ້ຫະ? ມີ 200,000. 200,000. 200,000 ປາຍແຫຼະ ປາຍມັນປະມານ 50. 250,000 250,000 ສົມມຸດວ່າເອົາໃຫ້ອີກ 200,000 ກໍເປັນ 450,000. ໂດຍ. 450,000 450,000 ກໍຍັງຢູ່ 50,000 ເປັນ 500,000 552,000. ໂດຍ. ຫຼືວ່າໄດ້ອີກ 352,000 ບໍ? ໂດຍ. ມັນຕ້ອງ 300,000 400,000 500,000 300,000 ເນາະ ກໍຄືຊິພໍຢູ່ ຂ້ອຍວ່າ 300,000. 352,000 ໄດ້ອີກປະມານນັ້ນເທົ່າໃດ 352,000 ກະໂອເຄ. ໃຫ້ນ້ອງລິນຈົກມາ ນ້ອງລິນ 2,000 ມີຢູ່ບໍ່? ບໍ່ມີຕິດໂຕເລີຍ. ວ້າ ຜູ້ສາວ 14 ປີນີ້ພີ່ນ້ອງເອີຍ. ມີຢູ່ຜູ້ດຽວ. ຕື່ມອີກ 352,000. ຕົບຍຸງຄັກແນ່ແທ້ອັນນີ້ເນາະ. ຍຸງກິນ. ເອົາຊະເນາະ ດຽວອັນ ກະຊິແກ້ໄຂເນາະ ຊ່ຳທີ່ມີກ່ອນ. ໂດຍ. ເພາະວ່າ ຫຼືວ່າແນວໃດພີ່ນ້ອງເອີຍ. ຄັນຊິຕັດກໍວ່າໂພດເນາະ ເພາະວ່າຄືຮູ້ແຫຼະ ຂ້ອຍກໍຜ່ອນທີ່ຜ່ອນທາງທົ່ງເອີຍ. ອັນນີ້ເຫັນແກ່ FC ຫຼາຍທ່ານ ແລ້ວກໍເຫັນແກ່ເຮົາຢູ່ນຳກັນເນາະ. ແຕ່ທີ່ຈິງຂ້ອຍກໍ ມັນກໍມີບໍ່ຫຼາຍຫັ້ນແຫຼະ ແຕ່ກໍມີແມ່ ເງິນແມ່ນີ້ຫາ 200,000 ແລ້ວຊິຕື່ມໃຫ້ອີກແສນກວ່າ. ໂດຍ ເພາະວ່າຖ້າວ່າບໍ່ຊ່ອຍກໍຄືຊິໂພດເນາະ ເພາະວ່າຢ້ານເຂົາຕັດໄຟ ພັດຢ້ານເຈົ້າຊິອັນ ຢ້ານບໍ່ມີເງິນອີກຫັ້ນນະ. ເສຍຫຼາຍກວ່ານີ້ ຄັນເພິ່ນຍົກໄປເລີຍນະ. ເອົາຊະເນາະ ພໍດີວ່າຂ້ອຍກໍມີເງິນແມ່ FC ເນາະ ເພິ່ນຝາກມາຕັ້ງແຕ່ສາວໆບໍ່ທັນມາພຸ້ນແຫຼະທົ່ງເອີຍ ຕອນທີ່ເຂົ້າມາຫາເຈົ້າແຕ່ກີ້. ໂດຍ ເພິ່ນກໍໃຫ້ຊື້ບັດຊື້ອີ່ຫຍັງໃຫ້ເຈົ້າ ແຕ່ວ່າຂ້ອຍບໍ່ໄດ້ເຂົ້າມາ ເພາະວ່າຂ້ອຍເຫັນເຈົ້າມີເງິນແດ່ ຂ້ອຍກໍເລີຍວ່າບໍ່ໄດ້ເຂົ້າ. ພໍດີເພິ່ນໂທມາມື້ວານນີ້ ເພິ່ນເຫັນຄລິບເຈົ້າແລ້ວ ເພິ່ນກໍວ່າໃຫ້ມອບໃຫ້ນ້ອງທົງຊະ ເພິ່ນວ່າເງິນເນາະ ແຕ່ມັນກໍຊິບໍ່ພໍແມ່ນບໍ່? ໂດຍ ມັນຕັ້ງ ອັນນີ້ເປັນເງິນຂອງແມ່ໃຈດີເດີ 200,000 ໂດຍ ທີ່ວ່າເພິ່ນຝາກໃຫ້ຊື້ບັດນັ້ນແຫຼະ ແຕ່ວ່າຂ້ອຍຊິມອບໃຫ້ເຈົ້າ. ໂດຍ ໂດຍ ນະ ເທີ 300,000 200,000 ເນາະ 200,000 ມື້ອື່ນຈະໄປໂອນໃຫ້ເພິ່ນ ມື້ນີ້ມັນຄ່ຳແລ້ວ ໂອນຄ່າໄຟຟ້າແລ້ວ. ບໍ່ໄດ້ໄປສົ່ງ ມີແຕ່ໂອນເອົານະ. ບັດນີ້ນຳເຈົ້າຫາມີຢູ່ 300,000 ຕອນນີ້ຫາ. ໂດຍ ມີຢູ່ 400,000 ຕິແມ່ນບໍ່? ບໍ່ ນຳເຈົ້າຫາມີ ບໍ່ ນຳເຈົ້າຫາມີເທົ່າໃດຕອນນີ້ຫາ? 200,000 200,000 ແມ່ນ ສາມ ສີ່ ພໍດີເປັນ 400,000 400,000 ແລ້ວບັດນີ້ຫາຊິຢືມນຳຂ້ອຍເທົ່າໃດບັດນີ້? ຢືມນຳເຈົ້າປະມານ 150,000 ກັບ 2,000 ວະ? 150,000 ກັບ 2,000 2,000 ມີຢູ່ຕິ? ນ້ອງແດ່ມີຢູ່ບໍ່? 2,000 ມີຢູ່ບໍ່ 2,000? ມີຢູ່ໃນບັນຊີນັ້ນ. ມີຢູ່ 2,000 ນະ ມີຢູ່. ມີຢູ່ໃນບັນຊີຢູ່. ເອົາຊະ ຂ້ອຍກະຊິຊ່ອຍເດີ ອັນນີ້ເນາະ ພີ່ນ້ອງເອີຍ ໂດຍ ກະບໍ່ຢາກໃຫ້ພີ່ໃຫ້ນ້ອງວ່າກັນເນາະ ພີ່ນ້ອງເນາະ ບ່າວພາມີກະຄິດອີ່ຕົນເນາະ ກະຊິວ່າແນວໃດ ອີ່ຕົນ ແລ້ວກະຄືຮູ້ແຫຼະສາເອີຍ ຖ້າວ່າມີກະໃຊ້ເດີ ຄືການທີ່ເຮົາເປັນໜີ້ໝູ່ເດີນ້ອງເດີ ອັນນີ້ອ້າຍຊິເວົ້າ ໂດຍ ແຕ່ຖ້າວ່າຍາມເຮົາມີເຮົາຕ້ອງໃຊ້ເພິ່ນ ບັດນີ້ຍາມເຮົາເດືອດຮ້ອນເພິ່ນກໍແກ້ໄຂເຮົາ ເພິ່ນ ຂ້ອຍຊິໃຫ້ເຈົ້າຊະເນາະ ວ່າຊ່ອຍກັນ ແລ້ວຕ້ອງໄປເສຍໄດ໋ ຄັນເອົາໃຫ້ແຫຼະ. ໂດຍ ກໍເສຍແລ້ວ ຖ້າບໍ່ເສຍພໍດີເພິ່ນຕັດໄຟ. ໂດຍ ຂອບໃຈ. 150,000. ນັ້ນແຫຼະເນາະ ເພາະວ່າຊ່ວງພໍ່ເຖົ້າຄູນມາເນາະ ກະເພິ່ນໂທຫາບ່າວພາມີ ພີ່ນ້ອງເອີຍ ນ້ອງທົງຫາວ່າຫຍັງ ຢາງລົດຮົ່ວເນາະ ກະໄດ້ຊ່ອຍເພິ່ນ ກະຫັ້ນແຫຼະ ຂ້ອຍຄືວ່າ ອັນນີ້ເຈົ້າເປັນໜີ້ຂ້ອຍ ແຕ່ຖ້າວ່າໜີ້ຄົນອື່ນ ຖ້າເຮົາບໍ່ມີກໍຕ້ອງບອກເພິ່ນ ວ່າເຮົາເປັນໜີ້ໝູ່ ແລ້ວເຮົາກໍຕ້ອງໃຊ້ຫັ້ນນະນ້ອງ. ແລະ ນີ້ແຫຼະຄຳວ່າຄອບຄົວສາເອີຍ ໂດຍ ເພາະວ່າແບບນີ້ເຈົ້າກໍເລືອກເອງເນາະ ໂດຍ ເຮົາເລືອກຄືແບບນີ້ ແຕ່ເຮົາກໍຕ້ອງສູ້ໄປຫັ້ນໄດ້ ເພາະວ່າມັນຊິພໍ້ບັນຫາຫຍັງ. ແຕ່ກີ້ບໍ່ໄດ້ຄິດບໍ່ວ່າຊິມາຢູ່ຈຸດນີ້? ຄິດຄືກັນ. ຄິດຄືກັນ ເພາະວ່າຢູ່ບ້ານກໍມີໜີ້ ເພາະວ່າທາງແມ່ເພິ່ນກໍມີໜີ້ຢູ່. ແບບເພິ່ນຊື້ລົດໄຖເປັນຂອງຕົວເອງ ແລ້ວເພິ່ນກໍເລີຍໄປຢືມເງິນພີ່ນ້ອງເດ້ ເພາະວ່າຢາກມີລົດໄຖເປັນຂອງຕົວເອງ ແບບມັນໄປໃສມາໃສກໍສະດວກ. ເອົາຊະເນາະ ຄັນວ່າມີອັນ ແລ້ວກໍໄປສົ່ງເພິ່ນ ຄ່າໄຟຫາໄປໃຫ້ເພິ່ນຊະເນາະ. ອັນນີ້ກໍບໍ່ຢາກໃຫ້ FC ວ່າບ່າວພາມີເນາະ ພີ່ນ້ອງເນາະ ຫຼືວ່າເປັນເງິນຂອງ FC ລາວຝາກມາໄວ້ແຕ່ກີ້ພຸ້ນແຫຼະ ພີ່ນ້ອງເອີຍ. ແລະ ສ່ວນວ່າ 150,000 ກະຊ່ອຍລາວເນາະ ພີ່ນ້ອງເນາະ ຖືວ່າເຮັດບຸນ ຖ້າວ່າລາວມີລາວກະຊິຖາມເອົານຳລາວ ພີ່ນ້ອງເອີຍ. ຄືຮູ້ແຫຼະ ທາງພຸ້ນກໍເອື້ອຫຼ້າ ພີ່ນ້ອງເອີຍ ຫຼັກໆກໍໄດ້ ພາມີເງິນເນາະ ຄືເຈົ້າຮູ້ແຫຼະສາເອີຍ ເພາະວ່າຂ້ອຍເປັນຄົນທີ່ວ່າອີ່ຕົນຄົນ ໂດຍ ກະແບບມີເລັກໆນ້ອຍໆ ກໍຢາກຊ່ອຍ ເພາະວ່າຖ້າວ່າຊຸມເຈົ້າຊິໄປໃສ່ກົງເຕີໃໝ່ ຫຼືໄປໃສ່ໃໝ່ ມັນກໍເບິດຫຼາຍ ໂດຍ ແລ້ວມາສົມທຽບນີ້ກໍຊິປະມານໝື່ນກວ່າພຸ້ນແຫຼະ ເຂົ້າໄຟກໍປະມານ 13,000 ຫຼືວ່າຊິກວ່າຫັ້ນນະ ເພາະວ່າລວມທັງກົງຕອກກົງເຕີ ຄືເຂົາຊິເອົາເມືອເບິດເລີຍແມ່ນບໍ່? ໂດຍ ເພິ່ນກໍຖອດເມືອແລ້ວ ສາຍໄຟນີ້ກໍຈະ ໜ້າຈະບໍ່ໄດ້ຖອດຕິເນາະ ສາຍໄຟ. ເພິ່ນຖອດເມືອເບິດແລ້ວ. ແມ່ນບໍ່? ຫຼືເຂົາກໍເອົາເມືອເບິດແລ້ວ ເຮົາບໍ່ຈ່າຍ ວ່າເຂົາໄປໃສ່ຜູ້ໃໝ່ແຫຼະ. ເພິ່ນເອົາເບິດສາຍໄຟແລ້ວ ຄັນເພິ່ນເອົາ. ບັດນີ້ຫາ ຄືແຕ່ລະເດືອນມາເດີ ເຈົ້າຕ້ອງຈ່າຍທຸກໆເດືອນ ມາວັນທີເທົ່າໃດ ປົກກະຕິ 28 ເຂົາມາ ແມ່ນ ມາເສຍຕ້ອງຈ່າຍ ຫາເງິນກໍຕ້ອງປະຢັດ ວ່າອັນນີ້ໃຊ້ຄ່າໄຟ ອັນນີ້ຊື້ຢູ່ຊື້ກິນຕ້ອງແບ່ງ ອັນນີ້ຄ່າໄຟຄືຕື່ນມາກໍຕ້ອງປິດ ຖ້າວ່າບໍ່ຈຳເປັນດອກເນາະ ກໍຄືບໍ່ເປີດ ເພາະວ່າເພາະຫຍັງ ເພາະສາເຫດທີ່ວ່າໄຟມັນເປືອງ ກໍຄືໜຶ່ງມາເຮົາຊັກຜ້າແມ່ນບໍ່? ໂດຍ ສອງມາກໍຄືເຮົາໃຊ້ໄຟ ສອງດອກບໍ່ໄຟໃນເບິດນີ້? ກໍ ໃນເຮືອນ ໃນເຮືອນ ຈັກດອກ? ຢູ່ໃນເຮືອນດອກ ແຕ່ຫາກນອນຍາມອັນນະ ກາງຄືນນະປິດມ້ຽນໄຟໃນເຮືອນ ເປີດແຕ່ດອກນອກ ໃນເຮືອນນະມີອັນດອກສອງດອກ ຢູ່ໃນຫ້ອງພຸ້ນໄດ້ສອງດອກ ແລ້ວກໍ ແຕ່ຫ້ອງນັ້ນນະຂ້ອຍປິດໄວ້ເບິດ ຢູ່ອັນນີ້ອີກ ຢູ່ໝ່ອງອັນນອກນີ້ອີກກະດອກໜຶ່ງ. ເອົາ ມີແຕ່ວ່າຈັ່ງຊັ້ນເດີຊັ້ນເດີ ແນວໃດກໍໄດ້ ມີແຕ່ວ່າຈັ່ງຊັ້ນແຫຼະເນາະ ກະ ໂດຍ ໄປຈ່າຍເພິ່ນ ພໍໄດ້ເຂົາຊິບໍ່ມາຕັດໄຟ ລະຫວ່າງເງິນ 150,000 ກັບເງິນໝື່ນກວ່າ ພີ່ນ້ອງເອີຍ ແຕ່ກະ ຖ້າວ່າອັນເຈົ້າເປັນໜີ້ກະໃຫ້ເປັນໜີ້ຂ້ອຍຊະເນາະ ເພາະວ່າບໍ່ຢາກໃຫ້ເປັນໜີ້ ມັນແພງເກີນ ເພາະວ່າມັນຫຼາຍເກີນ ເພາະວ່າຕັ້ງໝື່ນພຸ້ນ ລວມເບິດກໍຊິປະມານໝື່ນກວ່າ ໝື່ນກວ່າກໍຫົກເຈັດລ້ານຫັ້ນນະ ເງິນເດືອນຮອດໝື່ນ ອັນນີ້ກະຖືວ່າເຫັນ ຄິດເຫັນ ກະຕົນເປັນທີ່ເພິ່ງຂອງຕົນນີ້ດີທີ່ສຸດນ້ອງເອີຍ ແມ່ນ ເພາະວ່າຊີວິດຈຸເຈົ້າກໍມັນກໍເລີ່ມດີແລ້ວ ແລ້ວກະຄິດວ່າສ້າງຄອບຄົວໃໝ່ ໂດຍ ແລະຄົນເຮົາພີ່ນ້ອງເອີຍ ຊີວິດຄົນເຮົາມັນກໍບໍ່ຄືກັນເນາະ ຊິໄປທຽບນ້ອງພົງກັບບ່າວພາມີ ມັນບໍ່ຄືກັນ ໂດຍ ເພາະວ່າລູກຄົນລະພໍ່ລະແມ່ ສະນັ້ນ ຍາມທີ່ວ່າເຮົາມີ ເຮົາກໍຕ້ອງແບ່ງຜູ້ທີ່ວ່າຍັງອັນນັ້ນ ເຈົ້າກໍຕ້ອງໜັກກວ່ານີ້ ໂດຍ ກໍພະຍາຍາມ ພະຍາຍາມສຸດໆແຫຼະ ທົງຄົນເກົ່ານະແມ່ນເຕະເຂົ້າປ່າໂລດ ມີແຕ່ເອົາທົງຄົນໃໝ່ ຄັນບໍ່ລຸກມັນບິດຫູ ບາງທີກໍດຶງ ມີຫຍັງກໍໄປເຮັດນຳກັນເດີ ຢູ່ເຮືອນແມ່ຕູ້ຄຳເດີ ໂດຍ ມີວຽກມີງານຫຍັງກໍໄປເຮັດນຳກັນ ພໍຊິມີເງິນລ້ຽງຄອບຄົວ ໂດຍ ເຈົ້າຍັງມີວຽກຂວາງໜ້າ ໃຫ້ຈຳໄວ້ວ່າ ເຮົາຢາກໄດ້ເມຍ ແລະພາລະກິດເຈົ້າຍັງຫຼາຍຕອນນີ້ຫະ ໂດຍ ບໍ່ຮູ້ວ່າເມືອເຮືອນນ້ອງສາແຫຼະ ເພິ່ນຊິວ່າຈັ່ງໃດແດ່ ໂດຍ ເນາະ ເອົາ ຊິປະມານນີ້ເດີຊັ້ນເດີ ໂດຍ ໂດຍ ເອົາ ກັບກ່ອນຊະ ຂອບໃຈເດີອ້າຍ ຂອບຄຸນ ຂອບຄຸນທາງແມ່ເພິ່ນກ່ອນເນາະ ທີ່ເພິ່ນຝາກເງິນຈຳນວນນີ້ມາໃຫ້ ກໍຖືວ່າຊ່ອຍໄດ້ຫຼາຍເຕີບເນາະ ເພາະວ່າໄຟເພິ່ນກໍຊິຕັດແລ້ວເນາະ ກໍຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ ໂດຍ ສາທຸ ໂດຍ ເອົາຊະເນາະ ມາ ຂໍໄມ້ແດ່ ກັບປະກ່ອນ ຊິເມືອແລ້ວບໍ່ນາງແຫຼ້? ໂດຍ ໂອເຄຊະເນາະ ໄປກັບກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະ ເພາະວ່ານ້ອງທົງໂທມາພີ່ນ້ອງເອີຍ ວ່າເຂົາຊິຕັດຟືນຕັດໄຟວ່າພີ່ນ້ອງເອີຍເນາະ ພຸ້ນແຫຼະ ຊິເອົາກົງເຕີນີ້ເມືອ ສາຍຟືນສາຍໄຟກໍເອົາເມືອ ເພາະວ່າບໍ່ໄດ້ຈ່າຍ 2 ເດືອນພີ່ນ້ອງເອີຍ. ກໍຊິວ່າແນວໃດເນາະ ກໍມີເງິນແມ່ເພິ່ນບໍ່ປະສົງອອກຊື່ອອກນາມ ເພິ່ນຢູ່ທາງຕ່າງປະເທດ ເພິ່ນຝາກມາແຕ່ກີ້ພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ບ່າວພາມີມາມອບໃຫ້ຊຸດກ່ອນ ກໍເຫັນວ່າຄອບຄົວເພິ່ນກໍຄືວ່າມີບັດມີຫຍັງຢູ່ເນາະພີ່ນ້ອງເນາະ ໃຫ້ເພິ່ນຢືມບ່າວພາມີກໍຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ພໍ່ເຖົ້າເພິ່ນມາ 300,000 ກະ ເພິ່ນກໍບໍ່ທັນໃຫ້ພີ່ນ້ອງເອີຍ ກໍຄິດເຫັນເນາະ ບ່າວພາມີກໍໄດ້ຄິດເຫັນວ່າ ຄືພີ່ນ້ອງຮູ້ແຫຼະ ບ່າວພາມີກໍຍັງມີໜີ້ມີສິນພີ່ນ້ອງເອີຍເນາະ 200,000 ກວ່າ ຢ້ານວ່າ FC ວ່າບ່າວພາມີຄືເປັນຄົນແບບມີໃຜຢືມກໍໃຫ້ຫັ້ນນະ ແຕ່ຖ້າວ່າໃຫ້ສົມທຽບພີ່ນ້ອງເອີຍ ຖ້າວ່າເຂົາຕັດໄຟເພິ່ນໝື່ນກວ່າເນາະ ຖ້າວ່າໃສ່ໃໝ່ ລະຫວ່າງເພິ່ນເປັນໜີ້ເຮົາ ມັນກໍບໍ່ຮອດພຸ້ນຫັ້ນນະເນາະ ກະຍາມມີເຮົາກໍພໍໄດ້ແກ້ໄຂເພິ່ນ ກະຄິດເຫັນກໍພໍໄດ້ອາໄສກັນຢູ່ພີ່ນ້ອງເອີຍ ເພິ່ນແກ້ຫັ້ນແກ້ນີ້ກະພໍໄດ້ອາໄສຢູ່ ນີ້ຊິວ່າແນວໃດພີ່ນ້ອງເອີຍ ມີເງິນກໍບອກໃຫ້ເພິ່ນເກັບເພິ່ນໂຮມຢູ່ ເພາະວ່າຍັງມີພາລະກິດຂ້າງໜ້າຢູ່ເດ້ເນາະ ຄອບຄົວເພິ່ນກໍໄດ້ ເອົ້າ ບໍ່ເປັນຫຍັງເນາະ ຂອບບຸນຂອບຄຸນທາງແມ່ເດີເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ເພິ່ນໄດ້ຝາກໄວ້ ເພິ່ນຝາກມາເງິນລ້ານກວ່າແຕ່ກີ້ພຸ້ນແຫຼະພີ່ນ້ອງເອີຍ ບັດນີ້ກໍເລີຍໃຫ້ລາວເບິດຊະບັດນີ້ເນາະ ແລະ ຈັ່ງໃດກໍຂອບບຸນຂອບຄຸນ ໃຫ້ແມ່ຢູ່ດີມີແຮງເດີເນາະ ພົບເຈີແຕ່ສິ່ງດີໆເຂົ້າມາໃນຊີວິດເນາະ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ລ່ຳໃຫ້ລວຍກວ່າເກົ່າ ຈັ່ງໃດກໍຝາກເປັນກຳລັງໃຈໃຫ້ລາວແຫຼະພີ່ນ້ອງເອີຍ ໃຫ້ FC ຄອມເມັນແດ່ເນາະ ວ່າແນວໃດກໍໄດ້ ໄປພົບພໍ້ຄລິບໜ້າພີ່ນ້ອງ ສະບາຍດີ.